ເປັນທີມງານແນວນີ້ ບໍ່ແມ່ນເນາະ? ບໍ່ແມ່ນ. ບໍ່ແມ່ນພີ່ນ້ອງເອີຍ ໃຫ້ລູກສາວເປັນສະໝຽນໃຫ້ນະ ຊິປະມານນີ້. ແບບວ່າລູກ ມີຄອບຄົວມາແລ້ວໄດ໋ 20 ປີແລ້ວເນາະ. ແລ້ວກໍເຮັດງານນຳພໍ່ ບາງຄົນເດືອນໜຶ່ງກໍມີໃໝ່ແລ້ວ. ເຮັດຊ່ຳເຮັດໄດ້ຫັ້ນແຫຼະເນາະ. ໂດຍ ແຕ່ວ່າເຮັດນຳພໍ່ມັນສະບາຍແນວໜຶ່ງຫັ້ນນະ. ມີລູກນ້ອຍບໍ່? ໂດຍ ລູກເຂົາກໍ 4 ປີ. ໂອ້ 4 ປີ. ໂອ້ຍ ກໍວ່າ 4 ປີມັນກໍ ກໍສ່ຳລູກເຮົານີ້. ສ່ຳ ບໍ່ໄດ້ໄປໂຮງຮຽນບໍ່ 4 ປີ ໄດ້ວ່າ ໄປແຫຼະ ເອົາໄປໂຮງຮຽນແຫຼະເນາະ. ໂດຍ ຢູ່ໄທນະ ເຂົ້າຕັ້ງແຕ່ 2 ປີ. ໂດຍ ແບບວ່າແຕ່ ແມ່ນ ບໍ່ຕີເຂົາໄດ້ພີ່ນ້ອງເອີຍ ມາລາວພຸ້ນແຫຼະ ໃຫ້ແມ່ສອນໃຫ້ເນາະ. ແບບວ່າຄຳເປັນຄຳບໍ່ເປັນຫັ້ນນະ. ເຂົາຟັງກໍແບບວ່າ ເຮົາເວົ້າແບບເຂົ້າໃຈ ເຂົາກໍເຂົ້າໃຈ. ແມ່ນ ເຈົ້ານີ້ເວົ້າໄດ້ເບິດເລີຍເນາະ. ໂອ້ຍ ເວົ້າກໍຍາກແລ້ວຂ້ອຍກໍ ແບບວ່າມັນຈາກມາແບບວ່ານານແລ້ວ ເຮົາກໍບໍ່ເຄີຍໄປຫັ້ນນະ ດຽວນີ້ນະ. ເວົ້າໄທກໍພໍໄດ້ຢູ່ເນາະ ທາງແມ່ນີ້. ເປີດໃຫ້ຫຍັງໄຟນະ? ໂທລະຫາເອື້ອຍ ໃຫ້ແມ່ແລ້ວ ໂທລະສັບ ໂທບໍ່ເປັນນະ ຄັນບໍ່ອັນ ອ້າຍລຽນໂທ. ໂທບໍ່ເປັນບໍ່ເຈົ້າ? ໂດຍ ແບບວ່າລູກໂທໃຫ້ແລ້ວກໍເວົ້າຫັ້ນນະ ຄັນຮັບນະພໍໄດ້ຢູ່. ຄັນໃຫ້ໂທອອກໂທເຂົ້າ ຄັນບໍ່ບອກຄັກແນ່. ບໍ່ເປັນເນາະ. ໂດຍ. ເປັນແນວໃດຄວາມຮູ້ສຶກໄດ້ພໍ້ລູກ? ກໍມີແຮງ ແບບວ່າດີໃຈນະນະ. ດີໃຈຫຼາຍ ດີໃຈຫຼາຍ. ບໍ່ຄິດບໍ່ຝັນວ່າຊິໄດ້ພໍ້. ໂດຍ. ດີໃຈ. ຖາມມາກັບມີທີມງານພີ່ນ້ອງເອີຍ ມາຖາມຄວາມຮູ້ສຶກຂອງເອື້ອຍລຳເພິ່ນ ຫຼັງຈາກທີ່ໄດ້ເຫັນໜ້າລູກ ໄດ້ເວົ້າໄດ້ຄຸຍກັບລູກເນາະ. ທາງບ່າວໄພກໍຊິໄປຖາມຄວາມຮູ້ສຶກຂອງ ລູກລາວກໍ ສະບາຍດີເດີເອື້ອຍລຳເດີ. ສະບາຍດີ. ຄືວ່າໄດ້ຍິນຂ່າວວ່າ ພົບພໍ້ເຫັນລູກສາວແລ້ວບໍ່? ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈນັ້ນແຫຼະ. ດີໃຈຈົນນ້ຳຕາຢາກໄຫຼອອກນຳ. ໂດຍ. ຮອດໄຫຼພຸ້ນແຫຼະ ບ່າວໄພ ມື້ແລກນີ້. ໄຫຼຢູ່ບໍ່ເອື້ອຍລຳ? ໄຫຼນັ້ນແຫຼະ. ດີໃຈຫຼາຍ ຄິດຮອດລູກ ແລ້ວກໍຮ້ອງໄຫ້ເລີຍ. ໜ້າລາວໄດ້ຍິນຊື່ໆ ລາວກໍຍັງສັ່ນເລີຍ ເນາະ ຍັງ ສັ່ນ ຍັງເຈີຢູ່ ແລ້ວເຮັດນ້ຳກະປ້ອງກິນລົງ. ບໍ່ເຄີຍຄິດໄດ້ເນາະວ່າຊິໄດ້ເວົ້າໄດ້ຄຸຍກັບລູກເນາະ. ໂດຍ. ບໍ່ອ່ອນ ລາວເຮັດວຽກ ລາວເຮັດງານ. ແບບວ່າອາທິດໜ້າຄືຊິວ່າງຢູ່ ຄຸຍກັນນັ້ນ. ງານລີ້ນ. ໂດຍ. ເພິ່ນຕອນແລງຫາ ເຂົາໂທມາຫາ ວ່າເຂົາວ່າງແລ້ວນະ ຕອນຄ່ຳເລີກງານ. ເພິ່ນໂທມາຫາຈັກເທື່ອແລ້ວ ຄ່າຕິດຕໍ່ກັນໄດ້ນີ້? ສອງເທື່ອແລ້ວນະ. ສອງເທື່ອແລ້ວເນາະ. ໂດຍ. ເພິ່ນວ່າງເພິ່ນກໍໂທມາຫາແມ່. ໂດຍ. ເປັນຈັ່ງໃດ ບ່າວລາວອຶ້ງເລີຍບັດນີ້? ອຶ້ງແນວໃດ? ງຽບເລີຍ. ຕ້ອງໃຫ້ຜູ້ໜຶ່ງເວົ້າ. ຟັງເພິ່ນເຈົ້າເວົ້າຢູ່. ຖາມນຳແມ່ຕູ້ໄພ. ຊິມານັ່ງງຽບນຳກັນແລ້ວ. ແຕ່ກໍບໍ່ໄດ້ຢາກມີຄຳຖາມອີ່ຫຼີເນາະ. ແລະ ແຕ່ນີ້ທຳພໍລູກ ງົງແລ້ວວ່າ ອັນນີ້ຈະຖາມ ລູກເຈົ້າມີຄອບຄົວແລ້ວບໍ່? ໂດຍ ມີແລ້ວ. ເຮັດງານອີ່ຫຍັງກໍລູກສາວເຈົ້ານະ? ແບບວ່າເຮັດນຳພໍ່ຫັ້ນນະ. ເຮັດງານຕໍ່ເຕີມແບບວ່ານຳພໍ່ນະ. ເປັນຊ່າງຕໍ່ເຕີມ. ໂດຍ. ຕໍ່ເຕີມບ້ານນີ້ບໍ່? ໂດຍ. ໂອ້ ພໍ່ນີ້ກໍມີຄອບຄົວແລ້ວ. ພໍ່ນີ້ກໍມີຄອບຄົວໃໝ່ແລ້ວແມ່ນບໍ່? ພໍ່ຍັງ. ໂອ້ ຍັງບໍ່ມີຄອບຄົວໃໝ່ເລີຍ. ໂດຍ. ປ້າ ແບບວ່າຢູ່ກັບລູກນັ້ນແຫຼະ. ກໍສະແດງວ່າທັງລູກສາວລູກເຂີຍນີ້ເຮັດວຽກຢູ່ນຳກັນເນາະ ກັບພໍ່ເຖົ້ານັ້ນແມ່ນບໍ່? ພໍ່ລູກສາວ. ໂອ້ ລູກເຂີຍນະເຮັດງານຕ່າງຫາກ. ອໍ ຫຼືວ່າມາເຮັດນຳກັນເປັນຄອບຄົວເປັນທີມງານແນວນີ້ ບໍ່ແມ່ນເນາະ? ບໍ່ແມ່ນ. ບໍ່ແມ່ນພີ່ນ້ອງເອີຍ ລູກສາວເປັນສາມີອັນໃຫ້ນະ ຊິປະມານນີ້. ແຕ່ວ່າລູກ ມີຄອບຄົວມາແລ້ວໄດ໋ 20 ປີແລ້ວເນາະ. ແລ້ວກໍເຮັດງານນຳພໍ່ ບາງຄົນເດືອນໜຶ່ງກໍມີໃໝ່ແລ້ວ. ເຮັດຊ່ຳເຮັດໄດ້ຫັ້ນແຫຼະເນາະ. ໂດຍ ແຕ່ວ່າເຮັດນຳພໍ່ມັນສະບາຍໜ້ອຍໜຶ່ງຫັ້ນນະ. ມີລູກນ້ອຍບໍ່? ໂດຍ ລູກເຂົາກໍ 4 ປີ. ໂອ້ 4 ປີ. ໂອ້ຍ ຄັນວ່າ 4 ປີມັນກໍ ກໍສ່ຳລູກເຮົານີ້. ສ່ຳ ບໍ່ໄດ້ໄປໂຮງຮຽນບໍ່ 4 ປີ? ໄດ້ວ່າ ໄປແຫຼະ ໄປໂຮງຮຽນແຫຼະເນາະ. ໂດຍ ຢູ່ໄທນະ ເຂົ້າຕັ້ງແຕ່ 2 ປີ. ໂດຍ ແບບວ່າແຕ່ລູກ ແບບວ່ານາງໄມ້ນະກໍເຂົ້າແຕ່ 2 ປີ ໝາຍຄວາມ ຊື່ນ້ອງໄມ້ເນາະ. ໂດຍ ນ້ອງໄມ້ ລູກເອື້ອຍລຳ ຊື່ນ້ອງໄມ້ ໄມ້ ອີຫຍັງເກາະ ມິນ ລູກລາວຊື່ ບໍ່ ມິນ ເອົ້າ ລູກລາວຜູ້ຢູ່ນຳລາວນັ້ນ ນາງ ຜູ້ຢູ່ໄທ ຢູ່ກຸງເທບນະ ຢູ່ ອັນ ນາງລອນອັນນັ້ນ. ນາງລອນ ສອງເອື້ອຍນ້ອງນີ້ຕິດຕໍ່ກັນໄດ້ ໄປຫາກັນແລ້ວບໍ່? ໂດຍ ໂອ້ ເມື່ອຄືນນີ້ເຂົາຕິດຕໍ່ກັນ ແບບວ່າຄຸຍແລ້ວກໍຊຸມສາຍກັນເລີຍນັ້ນ. ໂອ້ ເອື້ອຍນ້ອງໄດ້ເຈີກັນແລ້ວເນາະ. ເຂົາເຈີ ເຂົາກໍດີໃຈໄດ໋. ໄດ້ຮູ້ກັນແລ້ວ ໄດ້ເຈີກັນແລ້ວ ເຂົາກໍດີໃຈຫຼາຍ ແບບວ່າໄດ້ເຈີກັນນະ. ຊິບໍ່ຊວນນ້ອງໄປເຮັດວຽກນຳບໍ່ບາດນີ້? ຍັງບໍ່ເຫິງເນາະ. ຖ້າມີງານແລ້ວກໍ ຖ້າມີງານກໍຊິໃຫ້ນ້ອງໄປນຳນັ້ນແຫຼະ ແບບວ່າ ເພາະວ່າຢູ່ຫັ້ນມັນກໍເງິນເດືອນກໍບໍ່ສູງເນາະ. ເງິນເດືອນກໍຖືກໆ ແບບວ່າຢຸດກໍຄືດຽວຢຸດ ຄືດຽວຢຸດ. ມີແຕ່ຢຸດຕະຫຼອດ. ໂດຍ ຢຸດ ເຂົາບໍ່ໄດ້ໄລ່ ແບບວ່າພວກຫົວໜ້າເພິ່ນຫັ້ນແຫຼະຢຸດ ພວກເຖົ້າແກ່ນັ້ນແຫຼະຢຸດ ແລ້ວກໍລູກກໍຢຸດ ກໍບໍ່ໄດ້ເງິນອີກ. ໂດຍ ເຮັດງານລາຍວັນເລີຍເນາະ. ຄັນວ່າລາຍເດືອນນີ້ ເຮົາຢຸດຍັງວ່າໄດ້ເງິນເດ້. ລາຍວັນນີ້ຢຸດແລ້ວຈົບ. ອັນນີ້ກໍຫຼາຍຄົນກໍໜ້າຊິລຸ້ນພີ່ນ້ອງເອີຍເນາະ ໃຈຈົດໃຈຈ່ອນຳກັນຫັ້ນແຫຼະ. ຢາກໃຫ້ແມ່ລູກເພິ່ນໄດ້ມາເຈີໜ້າເຈີຕາກັນຫັ້ນນະ ປະມານນີ້ ກະຊິໄດ້ມາຢູ່ຕິເນາະ. ລູກບອກວ່າຫາເງິນໄດ້ແລ້ວຢາກມາຢູ່ຫາແມ່ນະ ວ່າຫຼັງສົງການ ເພິ່ນບອກ. ໂທດເດີ ລູກເຈົ້ານີ້ຢູ່ຈັງຫວັດໃດແທ້ໆເອີຍລະ? ພໍ່ຂອງລູກຫັ້ນນະ ບ້ານເກີດ ບ້ານເກີດເຂົານະ. ເອົາແບບນີ້ ຢູ່ຈັງຫວັດຫຍັງ? ຈັງຫວັດກໍບອກບໍ່ຖືກຫຍັງວ່າ ຄືຂ້ອຍເວົ້າໄປນັ້ນລະ ແບບວ່າ ແບບເຂົາເຈົ້ານີ້ໄປ ແບບວ່າ ຕັ້ງຫຼັກປັກຖານຢູ່ກຸງເທບ ໄປຫາເງິນຫາຄຳແນວນີ້ບໍ່? ແບບ ບໍ່ ແບບວ່າບ້ານເກີດເພິ່ນກໍຢູ່ຫັ້ນ ຢູ່ຫັ້ນເລີຍ. ໂດຍ ອັນນີ້ ຢູ່ໃສ? ກຸງເທບ ຢູ່ ແຖວບາງບອນ. ໂດຍ ບາງບອນຊອຍ 5 ບາງບອນ ແບບວ່າມັນມີບາງບອນ ແລ້ວກໍສຶກສານາລີ ແລ້ວກໍເລີຍຂຶ້ນມາກໍໂພແຈ້ນັ້ນນະ ແລ້ວກໍ ຢູ່ຫັ້ນເລີຍເນາະ ແນວນັ້ນນະ ບໍ່ແມ່ນຢູ່ຕ່າງຈັງຫວັດເນາະ ເອົາງ່າຍໆຊະ ລາວຄົນກຸງເທບ ໄປພົບກັນຢູ່ຫັ້ນເລີຍແມ່ນບໍ່? ໂດຍ ກໍເລີຍບໍ່ຮູ້ຈັກວ່າ ພົບກັນນະໂພແຈ້ ແບບວ່າຄົບກັບພໍ່ນ້ອງໄມ້ນະ ຂ້ອຍນະຢູ່ໂພແຈ້ ແລ້ວຄົບກັນ ແລ້ວກໍເຂົາກໍແບບວ່າເອົາເມືອເຮືອນຊານເຂົານະ ກໍຢູ່ນະຫັ້ນ. ໂອ້ ເມືອຫາພໍ່ຫາແມ່ໂລດ. ໂດຍ ຕອນຄົບກັນນະກໍຮູ້ຢູ່ບໍ່ວ່າເຈົ້າເປັນຄົນຕ່າງປະເທດແນວນີ້? ຮູ້ນັ້ນແຫຼະ ເພິ່ນກໍຮູ້ເນາະ. ໂດຍ ແລ້ວຢູ່ນຳກັນນະຫຼາຍພາຫຼາຍປີຢູ່ບໍ່ກັບຄົນກ່ອນເຈົ້ານະ? 5 ປີ ມັນກໍປະມານ 5 ປີ 6 ປີ. ໂອ້ ເທົ່າໃດເນາະ? ໂດຍ 5 ປີ 6 ປີເທົ່ານັ້ນ ຕອນເພິ່ນຈາກລູກຈາກຜົວມາກະ ລູກເຮົາກໍໄດ້ 2 ປີ ສະເພາະເຈົ້າເວົ້ານະ ໄດ້ຈັກປີ? 4 ປີ 4 ປີ ຕອນນັ້ນ ຕອນນີ້ຈົນຮອດ 20 ແລ້ວເນາະ. 4 ປີ ຕອນຈາກກັບລູກນະ ພຽນ ຈົນເປັນສາວ ລູກເພິ່ນຈົນເອົາຜົວ ພຽນໄປພຽນມາຢູ່ເດີພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ. ຍ້ອນໄປຍ້ອນມາ ບາງທີມັນກະຜິດພາດຂໍ້ມູນເດ້ຊະ. ໂດຍ ລືມ ຫຼັງຈາກທີ່ທາງທີມງານເພິ່ນໄດ້ຖ່າຍຄລິບລົງໄປນີ້ ຈັກມື້ລູກສາວບໍ່ຕິດຕໍ່ມາ ຫຼືວ່າເຈົ້າ? ລູກສາວນັ້ນລະຕິດຕໍ່ມາກ່ອນ. ໂອ້ ລູກສາວນີ້ຕິດຕໍ່ມາຫາເຈົ້າກ່ອນ. ໂດຍ ກໍເລີຍໄດ້ຄຸຍກັນເນາະ. ໂດຍ ແຕ່ທາງລູກກໍບໍ່ໄດ້ວ່າແນວໃດເນາະ ທີ່ວ່າແມ່ມາແບບທີ່ວ່າມາເບິ່ງທາງຄຸນຕາຄຸນຍາຍເພິ່ນປ່ວຍ. ໂດຍ ບໍ່ໄດ້ວ່າ ລູກເພິ່ນກໍເຂົ້າໃຈຢູ່ເນາະ. ໂດຍ ທີ່ວ່າແມ່ມາເບິ່ງຄຸນຕາຄຸນຍາຍແລ້ວ ບໍ່ໄດ້ມີໂອກາດກັບໄປ ຍ້ອນວ່າບໍ່ມີເງິນມີຄຳ ຊ່ວງນັ້ນກໍ ລຸ້ນວ່າການສື່ສານກໍຍັງບໍ່ໄດ້ມີໂທລະສັບມືຖືຄືທຸກມື້ນີ້ເນາະ ເອື້ອຍລຳເນາະ. ໂດຍ. ລຸ້ນວ່າລັກໄປເດ້ ຫາເງິນກໍດີ ບໍ່ໄດ້ມີທຳພາສປົງສະປອດຄືທຸກມື້ນີ້ນະ ມັນກໍໄປມາກໍຍາກແຕ່ກ່ອນເນາະ. ໂດຍ. ໄປນຳນາຍໜ້າເພິ່ນເອີ້ນ. ນາຍໜ້າພາໄປບໍ່? ແບບວ່າ ເຈົ້ານະ ນາຍໜ້ານັ້ນແຫຼະພາໄປ. ອໍ ແບບວ່າເພິ່ນ ເສຍເງິນເທົ່າໃດຕອນນະ? ຕອນນັ້ນ ລົດເໝົາແລ້ວກໍເອີ້ນວ່າ ລົດເໝົາ ນັ່ງລົດເໝົາ ບໍ່ແມ່ນ 2000 ບໍ່ ຂ້ອຍກໍລືມ. ໂອ້ ຄືແພງແທ້ເນາະ ເສຍຮອດ 2000 ພຸ້ນຕິເອື້ອຍລະ. ລືມ ຍັງວ່າຈັກເທົ່າໃດແຫຼະ ອັນລົດເໝົາດອກ ນະ ຊ່ວງນັ້ນລົດເໝົາ 1,500 ໄປເທົ່າໃດ? ເຮົາວ່າບໍ່ຮອດນະເຮີ້ຍ 700-800 ນີ້ແຫຼະ. ບໍ່ນະ ບໍ່ມີນະ 700-800. ແພງໃດ໋ ລຸ້ນນັ້ນເໝົານີ້ເນາະ ແພງໃດ໋. ໂອ້ຍ ເງິນ ໃດ ເງິນເປັນລາຄາ ສະໄໝນີ້ເນາະ ຢູ່ຫາກ ແຕ່ວ່າຊິຢູ່ 1,500 ຫຼືວ່າ 2000 ຢູ່ ພັນ ຫຼັກພັນພຸ້ນໃດ໋ ຕ່ຳສຸດນະ. ອໍ ຕະເບິດຊິໄດ້ເງິນ 1,000. 1,000 ກໍຊັ້ນເຂົາຊິໄປເອົາຮອດເງິນຫຼອກແຕ່ກີ້ເນາະ. ເອົາເງິນດອກ ເພິ່ນຊິໄດ້ເງິນ 1,000 ໄດ້ພີ່ນ້ອງ. ກໍປະມານ 1,000 ແບບວ່າ 2000 ນີ້ແຫຼະ ຂ້ອຍກໍຢູ່ ຈື່ບໍ່ໄດ້ນະ ແບບວ່າມັນນານ. ຂ້ອຍກໍເຄີຍໄປຄືກັນ ຫາກຈຳບໍ່ໄດ້. ໂດຍ. ຢູ່ໝ່ອງນີ້ເຄີຍນັ້ນ ແຕ່ວ່າຂາມານີ້ຊິຖືກ ແຕ່ຂາໄປນີ້ແພງ. ແມ່ນ ເຮົາເໝົາໄປເດ້ ຈົນຢາກຕາຍພຸ້ນແຫຼະ. ອັດປາກະປ໋ອງໄປ ຂ້ອຍໄປ. ເຂົາບໍ່ໄດ້ອັດຢ່າງດຽວ ເຂົາເອົາຜ້າປົກໄວ້. ຕອນເຮົາໄປນະ 2000 ບໍ່ ຫຼືເທົ່າໃດ? ໄດ້ກໍສອງຜົວເມຍນະ ມື້ນີ້ຄືຊິວຽນຢູ່ແຕ່ນຳໜອງແທ້. ລົງໜອງບໍ່ ຄືແນວໃດ? ຢາກລົງຫາປາໃນໜອງ. ເມຍ ເອົາແຫມາບໍ່? ເອີ ບໍ່ໄດ້ເອົາມານະ. ໄປຕັ້ງແຕ່ລົດເໝົາພີ່ນ້ອງເອີຍ ໄປແລ້ວກໍມີລູກມີຜົວຢູ່ພຸ້ນ. ໂດຍ. ລູກກໍຈົນວ່າໄດ້ 4 ປີເນາະ ຈຶ່ງໄດ້ຈາກລູກມານະ. ລູກ 4 ປີ. ແຕ່ວ່າ ບໍ່ ແຕ່ວ່າພໍ່ນ້ອງໄມ້ນີ້ບໍ່ເຄີຍມາພີ້ເນາະ ບໍ່ເຄີຍມາບ້ານເຈົ້າເນາະ. ບໍ່ເຄີຍເລີຍ. ອໍ ໂດຍ. ໄດ້ຄຸຍຢູ່ບໍ່ກັບທາງພໍ່ນ້ອງໄມ້ກັບເຈົ້ານະ ຫຼືວ່າໄດ້ເວົ້າແຕ່ນຳລູກສາວເທົ່ານັ້ນ? ບໍ່ໄດ້ຄຸຍແລ້ວ ມີແຕ່ເວົ້າກັບລຸງເຂົາ. ໂດຍ. ມື້ຄືນນີ້ກະ ໂດຍ ເວົ້າກັບລຸງ ໂດຍ ກັບປ້າ ເຂົາກໍແບບວ່າຍິນດີຕ້ອນຮັບສະເໝີ ເຂົາກໍ ທາງຜູ້ກໍ ໂດຍ. ເຂົາກໍຢາກເຫັນ ຄິດຮອດຫັ້ນນະ. ເພາະເຂົາເຈົ້າກໍບໍ່ໄດ້ຄຽດໄດ້ຮ້າຍເຈົ້າເນາະ. ໂດຍ. ແບບໄປບໍ່ໄດ້ສັ່ງລາບັດນີ້ນະ ກັນກໍແບບວ່າດ້ວຍດີນະ ບໍ່ມີຄວາມຮ້າຍຄວາມຄຽດ. ບໍ່ໄດ້ກີດກັນເນາະ. ໂດຍ. ພໍ່ກໍດີວ່າ ເອີ ເລີກເດີ ບໍ່ຕ້ອງຕິດຕໍ່ເດີແມ່ຄົນນີ້ ຈັ່ງຊັ້ນຈັ່ງຊີ້ ບໍ່ເນາະ. ໂດຍ. ກີດກັນ ລາວ ກໍເປັນຄົນລາວກໍດີໄດ້ ແບບວ່າ ແບບສອນລູກບໍ່ໃຫ້ຊັງແມ່. ດີ. ເຂົາລ້ຽງກໍດີ ແບບວ່າປູກຫຍ້ານະ ຫຍ້ານະເສຍແລ້ວ. ດີເບິດທຸກຢ່າງນະ ເວົ້າງ່າຍໆຊະ ສົມບູນແບບ. ເພາະວ່າ ປ້າລຸງກໍດີ ທາງ ທາງເອື້ອຍລຳອອກມາກໍເພິ່ນບໍ່ໄດ້ວ່າຫຍັງເນາະ ເອື້ອຍລຳຢາກໄປເອງເນາະ ເອື້ອຍລຳ. ໂດຍ. ທີ່ວ່າອອກມາປະລູກມາເບິ່ງພໍ່ແມ່ປ່ວຍນະ ຄັນວ່າບອກເພິ່ນນີ້ວ່າພໍ່ແມ່ບໍ່ສະບາຍນີ້ ບາງເທື່ອຢ້ານເພິ່ນຮອດຊິມານຳຊ້ຳ ຄືທາງພໍ່ນ້ອງໄມ້ນີ້ ຕອນນັ້ນນະເນາະ. ໂດຍ. ແບບວ່າຂ້ອຍຢາກມານະ ກໍມັນກໍມີຄວາມແຄ້ນໃນໂຕຂ້ອຍ ແລ້ວຂ້ອຍກໍມາເລີຍນະ ໂດຍ ໃນໃຈຜູ້ດຽວນີ້ ຄຽດຜູ້ດຽວ. ນັ້ນ ມີຄວາມຄຽດຄວາມແຄ້ນບາດນີ້ ເອົາເລີຍ ເດີ ຄຽດຄືແບບລາວບໍ່ໄດ້ອອກໄປທາງໃດຫັ້ນແຫຼະ. ໂດຍ. ແມ່ນ ແບບ ເວົ້າກ່ອນ ຟັງແລ້ວວ່າ ແມ່ນ ເປັນປະ ເດັນນີ້ ມີຄວາມຄຽດ ຄຽດ ຄຽດແບບໃດນະເອື້ອຍລຳ? ແບບວ່າຕອນໄດ້ນ້ອງໄມ້ນະ ຂ້ອຍນະໄປຄອດນ້ອງໄມ້ແລ້ວ ແລ້ວເຂົາໃຫ້ແບບວ່າຢາກເຮັດອັນໝັນນະໃຫ້ຂ້ອຍຫັ້ນນະ. ເອີ. ໂອ້. ແລ້ວກໍແບບວ່ານາງໄມ້ນະ ແບບວ່າມັນບໍ່ແຂງແຮງ ແລ້ວໝໍເຂົານະບໍ່ເຮັດໃຫ້ຫັ້ນນະ. ໂດຍ. ເຂົາຢ້ານວ່ານາງໄມ້ນີ້ບໍ່ລອດຫັ້ນນະ. ໂດຍ. ແລ້ວພວກໝໍເຂົາແຫຼະບໍ່ເຮັດໃຫ້ ແລ້ວກໍຫຼັງຈາກອັນໝໍບໍ່ເຮັດໃຫ້ ແລ້ວກໍແບບວ່າຂ້ອຍນະມາຢູ່ ແລ້ວກໍອັນມາຢູ່ເຮືອນແບບວ່າເຫິງ ແລ້ວກໍແບບວ່າຂ້ອຍນະບໍ່ໄດ້ກິນຢາຄຸມອີ່ຫຍັງຫັ້ນນະ ແລ້ວກໍມີລູກມີທ້ອງຫັ້ນນະ ແລ້ວກໍຜົວກັບຍ່ານະ ພາຂ້ອຍນະໄປເອົາອອກ. ເອີ ໄປເອົາອອກບໍ່? ໂດຍ. ແລະເຈົ້າກໍໄດ້ໄປເອົາອອກ? ໂດຍ. ແບບວ່າຜົວກັບຍ່ານີ້ບໍ່ໄດ້ຖາມຄວາມຮູ້ສຶກຂອງເຮົານີ້ ເຮົາຢາກເອົາອອກບໍ່ຫຼືບໍ່ຫັ້ນນະ. ໂດຍ. ແລ້ວຂ້ອຍລະຢາກໄດ້ລູກຫັ້ນນະ ແບບວ່າ ໂດຍ. ຄືຢາກໄດ້ລູກເພີ່ມເນາະ ຢາກໄດ້ລູກເພີ່ມ ບໍ່ຢາກ ໂດຍ ບໍ່ຢາກແທ້ງວ່າຊັ້ນຊະ ເອົາງ່າຍໆ ຊະ. ໂດຍ. ຢາກເອົາອອກ ແລ້ວກໍໄປເອົາອອກ ແລ້ວກໍ ແລ້ວຂ້ອຍນະມີຄວາມແຄ້ນອັນນັ້ນນະ. ມີຄວາມແຄ້ນແບບວ່າຝັງໃຈຢູ່. ໂດຍ. ແບບບໍ່ພໍໃຈ ຜິດໃຈກໍແມ່ນນະ. ເຫດຜົນໂຕນີ້ເນາະ ທີ່ວ່າປົບອອກມາຈາກຫັ້ນນະ. ໂດຍ. ກໍເວົ້າງ່າຍໆວ່າທາງນັ້ນກໍຮູ້ສຶກຜິດ ທາງນີ້ກໍຮູ້ສຶກຜິດ ແຕ່ກໍເລີຍບໍ່ໄດ້ໂທດໃຫ້ກັນ. ໂດຍ. ໂດຍ. ຄົນຕ້ອງຮູ້ສຶກຜິດຄືກັນ. ເຂົາກໍຮູ້ດີວ່າເຮົານະຢາກໄດ້ລູກ ທາງເອື້ອຍລຳຄຽດໂຕນີ້. ໂດຍ ບັດທາງນີ້ ແບບວ່າຢູ່ນຳກັນກໍຄືຊິເປັນໄປບໍ່ໄດ້ແລ້ວນະ. ໂດຍ. ຂ້ອຍນະ. ເຈົ້າບໍ່ໄດ້ຖາມຜົວເຈົ້າບໍ່ຊະວ່າ ເປັນຫຍັງຈັ່ງໃຫ້ໄປເອົາລູກອອກ? ເຂົາກໍແບບວ່າ ແມ່ເຂົາເວົ້າແນວໃດເຂົາກໍແນວນັ້ນນະ. ອໍ ຕາມໃຈແມ່. ໂດຍ. ແບບວ່າເວລາຄອດລູກມາອີ່ຫຍັງກໍມີແຕ່ແມ່ເຂົານະເປັນໜັກ. ໂອ້. ເປັນແບບວ່າເບິ່ງຂ້ອຍຫັ້ນນະ. ເອີໆ ເຂົ້າໃຈ. ແບບວ່າເຂົາຕ້ອງການວ່າແບບວ່າໄດ້ຜູ້ດຽວນີ້ລະພໍ. ແມ່ນໆ ແບບ ເຂົາຂີ້ຄ້ານເບິ່ງ ເພາະວ່າຂ້ອຍບໍ່ມີພໍ່ບໍ່ມີແມ່ ບໍ່ມີເອື້ອຍນ້ອງເບິ່ງ. ແບບລາວບໍ່ຢາກຮັບພາລະຕົງນີ້ນະ. ໂດຍ ລາວບໍ່ຢາກຮັບພາລະລ້ຽງຫຼານຫຼາຍຄົນ. ແມ່ນ. ເວົ້າອີກຢ່າງໜຶ່ງເນາະ. ໂດຍ. ແລ້ວກໍເຂົາກໍໃຫ້ໄປທຳແທ້ງເອົາ ອັນລູກຜູ້ທີສອງທີ່ອັນຂ້ອຍໄປທຳແທ້ງ. ໄດ້ຈັກເດືອນເອື້ອຍ ກັບໄປທຳແທ້ງ? ແບບວ່າຕອນນັ້ນ 2 ເດືອນໄປເອົາອອກນະ ແລ້ວມັນບໍ່ອອກ ຂ້ອຍກໍລຳບາກກໍໄດ້. ໂດຍ. ມັນບໍ່ອອກ. ຄືບໍ່ໃຫ້ຄຸມຊະ ຄັນວ່າບໍ່ຢາກມີລູກ? ແບບວ່າມັນກໍເຜີໄປຫັ້ນນະ ແບບວ່າຂ້ອຍບໍ່ທັນໄດ້ຄຸມຫັ້ນນະ ແລ້ວກໍເລີຍມີ. ຄວາມຜິດພາດຂອງເຈົ້າຂອງອັນນີ້ກໍດີ. ໂດຍ. ຄັນວ່າຄຸມໄປແລ້ວກໍແລ້ວ ພີ່ນ້ອງເອີຍ ໃນກໍລະນີນີ້ກໍ ຈັກແລ້ວ ບາງທີລາວກໍຢາກໄດ້ລູກແດ່ເດ້ຊະ ຄືລະ ບໍ່ ແມ່ ບໍ່. ຄັນຢາກໄດ້ເຮົາກໍຕ້ອງ ມັນຖີ່ໂພດເນາະ. ຄັນເຮົາຢາກໄດ້ເຮົາກໍຕ້ອງຄຸຍກັນກ່ອນ ແບບ ພ້ອມນະບໍ່ ຈັ່ງຊີ້ເນາະ. ພ້ອມແລ້ວບໍ່ ຜົວເມຍຫັ້ນນະ ສົມມຸດວ່າຊິເອົາອີກຄົນໜຶ່ງແນວນີ້ຫັ້ນນະ ຊິພໍລ້ຽງໄຫວບໍ່? ແລ້ວກໍແບບວ່າມັນມີເລີຍ ແລ້ວກໍເພິ່ນກວດ ແລ້ວກໍມັນມີລູກຫັ້ນນະ ແລ້ວກໍພາໄປເອົາອອກ ແລ້ວກໍແບບວ່າມັນບໍ່ອອກ ມັນບໍ່ອອກ. ອອກຍາກເນາະ. ໂດຍ. ມັນກໍບໍ່ຢາກອອກແລ້ວຫາ ມັນຢາກຢູ່ຢູ່. ຂ້ອຍກໍມີຄວາມແຄ້ນ ແລ້ວກໍ ໂດຍ.